ຄົນບໍ່ໄດ້ຄົວ ກະຮອກກະໃຫຍ່ອີ່ຫຼີເນາະ. ໄດ້ແຕ່ນົກກະແທໂຕດຽວ ໂອ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ມື້ອື່ນ ລຸ້ນມື້ອື່ນອີກ. ຫັ້ນແຫຼະ ນອກຈາກໂສດແລ້ວ ຫາກິນກະບໍ່ໝານອີກບາດນີ້. ຕອນເພິ່ນມີແຟນນະ ເພິ່ນຫາກິນໝານໆ ພີ່ນ້ອງເອີຍ. ເປັນໃດ ສົມມຸດວ່າຄົນເກົ່າຂໍຄືນດີ ຊິກັບບໍ່? ແນວໃດ? ຍັງບໍ່ຄິດຊິກັບ. ຍັງບໍ່ຄິດຊິກັບ. ແມ່ນ. ເອົານາ ຄົນເກົ່ານັ້ນ ຖ່ານໄຟເກົ່າ ບໍ່ເປົ່າມັນກະລຸກ ເຂົາວ່າ. ຮ້ອງໃກ້ເຂົ້າມາ ໃກ້ເຂົ້າມາເດ້ ສອງຄືນນີ້ແລ້ວ. ສະບາຍດີພີ່ນ້ອງ ສະບາຍດີຕອນແລງ. ຕອນນີ້ກະຊິພາກັນຂຶ້ນໄປນອນຢູ່ເທິງພຸ້ນແຫຼະ ພາກັນໄປດຶກ ໄປດັກຢູ່ກົກໝາກລິນຈີປ່າ ໝາກໄຮ ມີຈັກແມ່ນໝາກຫຍັງແດ່ ຫຼາຍຢ່າງ ໝາກຢາງພ້ອມຢູ່ພຸ້ນ. ພາກັນໄປນຳກັນກັບບ່າວພາງ. ຜ່ານມື້ເຊົ້ານີ້ນະ ຊິແມ່ນມາຮອດແຕ່ເທົ່ານີ້ ແລ້ວກະກັບ. ເລີ່ມມີໜໍ່ໄມ້ ເລີ່ມລົງມາແລ້ວຜ່ານ ມີແຮວດັກ ດັກບ່ອນດຽວແລ້ວກະຈົບເລີຍ. ມາມື້ວານນີ້ ການມື້ຄືນນີ້ ບໍ່ເຫັນຮອຍ ມາມື້ເຊົ້ານີ້ໃໝ່ໆໂລດ. ຮອຍ ເຫັນແຕ່ຄານີ້ ຮອຍມັນກັບມາ ໃໝ່ໆ ໃໝ່ໆ ເລີຍ ເລາະ ຢຽບຮອຍເກີບຂ້ອຍມື້ຄືນນີ້ອີກ. ໝ່ອງດັກກະງ່າຍໆ ໝ່ອງນີ້ ມີໝ່ອງດຽວນີ້ແຫຼະ. ເອົາແຮວສະປຣິງຈາກວົງໜຶ່ງມາວາງໄວ້ ມັນບໍ່ມີທາງຫຼີກເລີຍ ເພາະມັນໄປໄດ້ແຕ່ທາງນີ້ທາງດຽວ. ທາງນີ້ມັນກະລົງບໍ່ໄດ້ ມັນເປັນເຫວລົງໄປເລີຍ. ທາງນີ້ມັນກະເປັນໜ້າຜາຂຶ້ນໄປເລີຍ. ມີໝ່ອງດຽວເລີຍ. ນີ້ ເບິ່ງຮອຍມື້ເຊົ້ານີ້ ໃໝ່ເລີຍນະ ມັນຢຽບຮອຍເກີບພຸ້ນລະ. ນີ້ ໃໝ່ອີ່ຫຼີເດີພີ່ນ້ອງເອີຍ ນີ້ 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 ໝ່ອງດຽວນີ້ແຫຼະ ດັກໄວ້ນີ້ ໝ່ອງມັນໄປນີ້ ໝ່ອງດຽວ. ພວກເຫັນຮອນ ພວກແລ່ນຫຼິ້ນອີ່ຫຍັງກະໄປທາງດຽວ ທາງດຽວເບິດ ຄົນກະໄປທາງດຽວນີ້ ລົງລຸ່ມກະບໍ່ໄດ້ ຂຶ້ນເທິງກະບໍ່ໄດ້. ພວກວາງໄວ້ທາງໜ້າ ບ່ອນນັ້ນ ລຽບຮ້ອຍເລີຍ ບໍ່ມີຫຍັງຂຶ້ນລົງຕອນນີ້. ດຽວຫາກ່ອນ ຫາແນວດັກກ່ອນ. ຄັນແມ່ນບໍ່ຮຽງຍິງກະຮອກໄດ້ຫ້າໂຕມື້ເຊົ້ານີ້ ແລ້ວກະລົງມາເລີຍ ບໍ່ໄດ້ຖ້າບ່າວພາງນີ້ ອາດຊິໄດ້ຍິງຢູ່. ໝ່ອງດຽວແຫຼະ ທາງມັນຂຶ້ນມັນລົງ ບໍ່ແມ່ນທາງມັນອອກມັນເຂົ້າ. ສຳລັບມັນເຂົ້າໄປຫາກິນຢູ່ທາງໃນພຸ້ນແຫຼະ ຈົນຮອດບ່ອນເຮົານອນເລີຍ. ມັນໄປທາງນີ້ ເລາະທາງແຄມນີ້ ມີທັງຮອຍເຫັນພ້ອມ. ເບິ່ງຮອຍປີກາຍນີ້ ບໍ່ເຫັນຍິງກະມັນແລ່ນມາທາງພີ້ແຫຼະ. ນີ້ຮອຍນີ້ ຮອຍໃໝ່ນີ້ຫາກະມື້ເຊົ້ານີ້. ຮອຍເຫັນຮອຍຮອນເທົ່ານີ້ ໝຸນອຸຍປຸຍພີ່ນ້ອງນີ້ ໂຕເກົ່າໂຕໃໝ່ນີ້. ຫາໝ່ອງດັກນີ້ ດັກບ່ອນດຽວເລີຍ. ໂອ້ ຍ່າງໄປແລ້ວ ຜ່ານຊັ້ນທີໜຶ່ງ ອີກຊັ້ນສຸດທ້າຍ ໄມ້ພຸງ ລຳຊື່ໆ. ສະບາຍດີບໍ່ພັງ? ສະບາຍດີ. ເມື່ອຍເນາະ. ມາ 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 ຫາກິນນຳກັນ. ໂອ້ ຫາຍໃຈບໍ່ອອກເລີຍ. ຕອນນີ້ພາກັນຂຶ້ນມາຮອດແລ້ວ. ມີແຕ່ບົງຍາມນີ້ ອັນຊິໄປສົ່ງບ່າວພາງບ່ອນກົກໝາກໄມ້ນະ ບ່ອນເຫັນມື້ວານນີ້ ກົກຕ່ຳໆ. ສ່ວນບ່າວຮຽງກະຊິດັກແຖວນີ້ແຫຼະ ມີກົກໝາກລິນຈີປ່າ ແລ້ວກະກົກໝາກໄຮ. ຕອນນີ້ພາບ່າວພາງຂຶ້ນມາບ່ອນກົກໝາກໄມ້ ເຫັນກິນຫຼາຍເລີຍເດ້ ກິນເຕັມເບິດເທົ່ານີ້. ໃນຫັ້ນນະມີຮັງກະຮອກໃໝ່ໆໂລດ. ແມ່ນກະຮອກເນາະ. ແມ່ນ ກະຮອກລະກັດ ຈະດັກເທົ່ານີ້ແຫຼະ. ແລ້ວຄັນບໍ່ເຫັນອັນນີ້ກະຈະໄປກົກໝາກຢາງກະບໍ່ໄກນີ້ ອອກຊາຍແດນແລ້ວກົກໝາກຢາງບ່ອນລາວດັກມື້ເຊົ້ານີ້. ສ່ວນບ່າວຮຽງພຸ້ນ ທາງພຸ້ນ ພາລາວມາສົ່ງ ພາລາວມາສົ່ງພີ້ ພາມາສົ່ງລາວ. ກະຮອກ ຮັງກະຮອກໃໝ່ໆ ມື້ເຊົ້ານີ້ກັບມື້ວານນີ້ນັ້ນ ສຽງແຊວໆຢູ່ຊັ້ນ. ລອງເບິ່ງວ່າຈະຊິດັກໝ່ອງໃດ. ມັນຂຶ້ນບໍ່ໄດ້ເນາະ. ຕອນນີ້ກັບມາຮອດບ່ອນດັກບ່າວຮຽງເອງແລ້ວ. ອັນນີ້ຄືກົກໄຮນີ້ ແຕ່ບໍ່ເຫັນນົກເຂົາ. ແລ້ວກະທາງລຸ່ມມີເງາະປ່າ ບໍ່ແມ່ນ ລິນຈີປ່າສອງຕົ້ນ ສອງຕົ້ນແຖວໆນີ້ ແຕ່ວ່າແຖວລຸ່ມນັ້ນເຈັດແປດກົກພຸ້ນແຫຼະ ມີກົກສຸກ ກົກບໍ່ທັນສຸກ ຢູ່ນີ້ກ່ອນໜ້ອຍໜຶ່ງ. ຕອນນີ້ມາຮອດກົກໝາກລິນຈີປ່າ ຍ່າງມາກະຮອກມັນເຂົ້າມາໂຕໜຶ່ງ ອອກໄປແລ້ວທາງພຸ້ນ ເຂົ້າຕາເວັນອີ່ຫຼີ. ຕອນນີ້ 4 ໂມງຫຍັງ ຢ້ານແຕ່ຝົນຊິຕົກ ເບິ່ງມືດຄັກອີ່ຫຼີ. ເມື່ອກີ້ນີ້ລີງເຂົ້າຫຼາຍອີ່ຫຼີ ເປັນສິບ ໂຕໃຫຍ່ໂຕນ້ອຍ. ພໍໄດ້ຍິນສຽງໝາກໄມ້ຕົກຢູ່ພຸ້ນ ຕັ້ງແຕ່ມານັ່ງຢູ່ພີ້ເປັນຊົ່ວໂມງແລ້ວ ຕົກຕະຫຼອດເລີຍນະ ບໍ່ຮູ້ເປັນໝາກຫຍັງ ກໍເລີຍລົງໄປເບິ່ງ ລົງໄປເບິ່ງໄປເຄິ່ງໜຶ່ງ ຍິນແລ່ນມາແຕ່ພຸ້ນ ຄິດວ່າພານ ກຽມຢາກຍິງ ມາແລ້ວເບິ່ງ ປໍ ລີງ ມັນສະເຫຼົາ ໝາກໄມ້ຫຼົ່ນເຕັມຢູ່ແຖວນັ້ນນະ. ລີງຫຼາຍແຮງ ພໍດີບ່າວຮຽງກໍຢືນເບິ່ງ ຢືນເບິ່ງ ເຫັນແລ້ວກໍພາກັນແຕກເລີຍ ແຕກເປັນກຸ່ມເລີຍ ແລ່ນໄປທາງພີ້ ທາງພຸ້ນ ທາງພຸ້ນເລີຍ ກໍເລີຍຂຶ້ນມາດັກໝ່ອງນີ້ຄືເກົ່ານີ້. ບໍ່ໄດ້ລົງໄປເບິ່ງຢູ່ລຸ່ມແລ້ວ ມັນເລີ່ມຄ່ຳແລ້ວ 5 ໂມງກາຍແລ້ວ. ກະຮອກເຂົ້າກົກນີ້ ແລ່ນມາຮອດພີ້ ມັນອອກມາຮອດນີ້ ເກາະຍິງ ບໍ່ໄດ້ເອົາລູກປືນຂຶ້ນ. ໂອ້ຍ ຕາຍແລ້ວ ຢູ່ໄປ ລີງມາອີກສອງສາມໂຕ ເຫັນແລ້ວກໍແລ່ນໄປ ກະຮອກໄລ່ກັນອີກ ກະຮອກສອງສາມໂຕ ຍັງບໍ່ທັນຍິງຈັກບາດ. ຕອນນີ້ 5 ໂມງປາຍແລ້ວ. ກົກອັນລິນຈີໂຕນີ້ກໍດົກ ດົກນີ້ ບໍ່ທັນສຸກ. ກົກນັ້ນອີກ ກົກນີ້ນີ້ກຳລັງສຸກ ດົກແຮງເລີຍ. ແລ້ວກໍກົກຕໍ່ໆກັນເລີຍຢູ່ລຸ່ມ ແມ່ນເບິດຫຼາຍເລີຍ. ບໍ່ເຂົ້າເລີຍກໍ ລຶກອີ່ຫຼີ ກະຮອກເຂົ້າຈົນມືດ ຈົນບໍ່ເຫັນຫຍັງ. ເຂົ້າມາກົກນີ້ສອງໂຕ ທັນຍິງໂຕໜຶ່ງ. ແຕ່ກໍບໍ່ຮູ້ໄປຢູ່ໃສ ບໍ່ຕົກນະ. ມັນບໍ່ຢາກແຈ້ງ ຈົນມືດ. ຢູ່ຫັ້ນຍິງໂຕໜຶ່ງແລ້ວ ຢູ່ຫັ້ນເຂົ້າສອງໂຕ ເຂົ້າຕອນຄ່ຳ ຕອນມືດກີ້ນີ້ ຢູ່ນີ້ສອງ. ມັນຄາຫວ່າງລຸ່ມນີ້ແຫຼະ ຖືກຮຽບຮ້ອຍແລ້ວ ຈົນຕົກ ຕົກແລ້ວໄປຄາຢູ່ນີ້. ພິລຶກລັກອີ່ຫຼີກະຮອກນີ້ ຕອນແລງ. ຄາຢູ່ເທົ່ານັ້ນແຫຼະ ຄາ. ຕອນນີ້ຫາບໍ່ຢູ່ບໍ່ນອນ ຊິວ່າໄດ້ລົງນອນພຸ້ນແຫຼະ. ເຮົາຮູ້ແລ້ວວ່ານິໄສກະຮອກຢູ່ພີ້ເປັນແນວໃດ. ຕອນແລງນີ້ຄືເຂົ້າຈົນຄ່ຳ ຈົນມືດ ຈົນບໍ່ເຫັນພຸ້ນແຫຼະ. ແຕ່ຕອນເຊົ້າກໍເຂົ້າມາແຕ່ເຊົ້າ ຫຼັງຈາກນັ້ນກໍແລ້ວເລີຍ. ສ່ວນຫຼາຍກາງເວັນນີ້ແມ່ນພວກລີງ. ມື້ນີ້ບໍ່ພຽງກໍໄດ້ໂຕໜຶ່ງ. ໂຕທີສອງມັນຍັງຄາຢູ່ກົກໄມ້ພຸ້ນແຫຼະ ບໍ່ຕົກເລີຍ. ໂຕແລກນີ້ຍິງໃນນີ້ ກົກນີ້ເຂົ້າຫ້າໂຕ ກົກຫັ້ນເຂົ້າສອງໂຕ ເຂົ້າມືດຄ່ຳ ມັນເລີຍບໍ່ໄດ້. ຢູ່ພີ້ນະເຂົ້າສອງໂຕຕອນຄ່ຳ ຢູ່ພຸ້ນເຂົ້າສອງໂຕຕອນຄ່ຳ ແລ້ວກະຢູ່ພີ້ນະຕອນກາງເວັນນະສາມໂຕ ສາມເປັນຫ້າ ເປັນເຈັດ ເຈັດໂຕ ແຕ່ກໍໄດ້ໂຕດຽວ. ໂຕນັ້ນກໍຄິດວ່າມັນກໍໜັກເຕີບຄືກັນ ເຫັນແບບມົວໆນະ ມັນມືດແລ້ວ ກໍເລີຍສັບເອົາ ຖືກຢູ່ ຕົກແລ້ວກໍຄ້າງ. ຫາດັງຟືນດັງໄຟເທົ່ານີ້ ເຮັດຢູ່ຄົວກິນກ່ອນ ກິນເຂົ້າກິນນ້ຳພຸ້ນແຫຼະ ຫາໝ່ອງຢູ່ໝ່ອງນອນ. ອັນນີ້ກໍກົງໄຮ່ ໝ່ອງໄຮ່ສຸກ ອັນນີ້ກໍບ່ອນບໍ່ພັງດັກມື້ເຊົ້ານີ້ ຫານອນແຖວໆນີ້ແຫຼະ. ດັງໝ່ອງນີ້ບໍ່? ຜັດກັນເນາະ ຜັດກັນ. ແມ່ນແລ້ວ ຢ້ານໄຟລາມປ່າເນາະ. ໄຟລາມນີ້ແລ້ວເລີຍ ເລີຍ ທຸກເລີຍ. ເຂົ້າປ່າໄດ້ ແຕ່ບໍ່ໃຫ້ຈູດປ່າ. ຄົນບໍ່ໄດ້ຄົວ ກະຮອກກະໃຫຍ່ອີ່ຫຼີເນາະ. ແມ່ນ. ຜູ້ໃດບໍ່ໄດ້ມັນຕ້ອງຄົວກະຮອກ. ພໍຫຍັງແດ່ຫວ່າງແລງນີ້ພັງ? ເອົາກະຮອກ. ໄດ້ຈັກໂຕ? ເຂົ້າຕຳຫຼັງ ບໍ່ໄດ້ຊ້ຳ. ໂອ້ ຕາຍແລ້ວ ມາຮອບນີ້ຍັງຫາກະໄດ້ນົກກະແທໂຕດຽວ. ຈັກເປັນຫຍັງ ຄັນຂ້ອຍໄດ້ ບໍ່ພັງບໍ່ໄດ້ ກໍບໍ່ພັງໄດ້ ຂ້ອຍບໍ່ໄດ້ ມາຫາກິນເນາະ. ຫວ່າງແລ້ວນີ້ກໍເຈົ້າໄດ້ ຂ້ອຍບໍ່ໄດ້. ແບບນີ້ແຫຼະ ຕ້ອງອັນນັ້ນແຫຼະ ຕ້ອງເຮັດແຫຼະ ຄົນບໍ່ໄດ້ນີ້ ຕ້ອງເຮັດໃຫ້ຄົນໄດ້ກິນແລ້ວບັດນີ້. ທີ່ຈິງກໍເຮັດນຳກັນນັ້ນແຫຼະພີ່ນ້ອງ ແຕ່ວ່າໂຕດຽວກໍໃຫ້ລາວເຮັດຊະ. ສີ່ລູກພຸ້ນແຫຼະ ເພື່ອຊິຕົກກະຮອກໂຕນີ້ກໍໄດ້. ນ້ອຍອີ່ຫຼີເນາະ. ນ້ອຍ ແຕ່ວ່າມີຂອງ. ມາເດີພີ່ນ້ອງ ມາກິນເຂົ້ານຳກັນ. ມາ ມາ ມາ. ຕອນນີ້ມາຕັດພາບ ຕອນບໍ່ພາງເພິ່ນອຸ່ນອາຫານຫວ່າງເວັນນີ້ ແລ້ວກໍເພິ່ນປີ້ງກະຮອກໂຕຫວ່າງແລງນີ້ໂຕໜຶ່ງ ໂຕນ້ອຍ. ບໍ່ພາງວ່າຄັນຮູ້ໂຕນ້ອຍແບບນີ້ບໍ່ຍິງກໍຢ່າເນາະ ແຕ່ກໍດີກວ່າບໍ່ໄດ້ເດ້. ເພິ່ນບໍ່ໄດ້ ເພິ່ນວ່າແນວໃດກໍໄດ້ ໄດ້ແຕ່ນົກກະແທໂຕດຽວ. ໂອ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ມື້ອື່ນ ລຸ້ນມື້ອື່ນອີກ. ຫັ້ນແຫຼະ ນອກຈາກໂສດແລ້ວ ຫາກິນກໍບໍ່ໝານອີກບັດນີ້. ຕອນເພິ່ນມີແຟນນະ ເພິ່ນຫາກິນໝານໆ ພີ່ນ້ອງເອີຍ. ເປັນໃດ ສົມມຸດວ່າຄົນເກົ່າຂໍຄືນດີ ຊິກັບບໍ່? ແມ່ນໃດ? ຍັງບໍ່ຄິດຊິກັບ. ຍັງບໍ່ຄິດຊິກັບ. ແມ່ນ. ເອົານາ ຄົນເກົ່ານັ້ນ ຖ່ານໄຟເກົ່າບໍ່ເປົ່າມັນກໍລຸກ ເຂົາວ່າ. ງ່າຍໄດ໋ຄົນເກົ່ານະ ຄົນໃໝ່ຍາກ. ເຂົາບໍ່ມັກລະ ເຂົາບອກເລີກລະ. ບອກເລີກລະ. ແມ່ນ. ເຂົາບອກເລີກ ຫຼືເຈົ້າບອກເລີກ? ເຂົາ. ໃຜເປັນຄົນບລັອກເຟສ? ເຂົາ. ບັດນີ້ຄົນປົດເອງກໍເຂົາ. ແມ່ນ. ແນວນັ້ນກໍມີເນາະ. ແມ່ນ. ເອົ້າ ພີ່ນ້ອງ ບໍ່ວ່າລະຢ່າຫັງ ອັນນີ້ມັນເລື່ອງສ່ວນໂຕ. ກິນເຂົ້າກິນນ້ຳນຳກັນກ່ອນ. ນີ້ອາຫານເຮົານີ້. ມາ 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 ມາເດີພີ່ນ້ອງ ຄຳແລກແຫກມານ. ອູ້ ເຂົ້າກໍເຕັມຕິບບັດນີ້ ຄຸມຮອດມື້ອື່ນພຸ້ນແຫຼະ. ປາດ ພີ່ນ້ອງ ຕອນໃຫຍ່ໆ ອັນນີ້ ຊວບ. ແຈ່ວນີ້ກໍບໍ່ພາງ ເອົາມາແຕ່ພຸ້ນແຫຼະ. ແຊບ. ມາລອງຈ່ອງຈ່ອຍໄດ້ຄາລາວໂສດ. ອອກມາໄດ້ກໍມັກເບລີ ເບລີ ເບລີ ຄຸມຢູ່. ລາລາລາ ລາລາລາ ບໍ່? ຫື? ເອົາໝົດ ເອົາໝົດໄປ ເອົາໄວ້ໜ້ອຍ ຈຸດຕະນຽມກັບເມເຈີ ໝູຊາຍບັກຊາຍໜ້າຕາລະ. ຕັດງານ ຮະ? ບໍ່ຕັດງານ ມາຕັດງານເລີຍ ແລ້ວກໍນົງ ຄືໜ້າຕາກ່ອນ ເມື່ອກ່ອນໂຕຫຼືເອົາ ເງິນນົງ ຫຼືໂຕເຈາະເລີຍ ເງິນນົງ ຕັດງານເລີຍ ຕັດງານເຈາະນົມ ເຈາະນົມກ່ອນ. ຄົນໄທ ມາຮັບບໍ່? ຮັບມັນພໍໃຈ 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 ພໍໃຈຈະຕາຍ ພໍໃຈ ຈະເລີກ ຈະເລີກ ມັນກໍຈະພໍໃຈແບບ ຊື່ຕາໂຕເນົ່າມັນ ຕຸ້ມເລັກບໍ່ພໍໃຈ ມັນເລື່ອງຮັບ ຮັບ ຮັບນ້ອງແຕ່ພໍໃຈຮັບ ຊິຢູ່ວ່າໂອເຄ ອີລຸງ ອີລຸງ. ນ້ອງວ່າລົບລະ ນ້ອງຈະອາຍເນາະ ໄປລະເມາະ ມາລະເມາະນຳ ໄປລະເມືອງ ຕະບັກອັນໃຊ້ລົບນະ ຕົວເບິ່ງກ່ອນກາຍໃຊ້ລົບລະ ເລີ່ມລົບ ຄືເຮົາເບິ່ງອາກາຍຫຼືຈຳເປັນ ເອົາເລັ່ງ ມັນເລີ່ມພໍໃຈ ເນາະ ຖ້າພໍໃຈມີໃຫ້ດາວໂຫຍມູນລະ ປັກລົງ ແລ້ວມື້ ເພິ່ນຈະເຈັບແຕ່ນົງ ເອົາ ຢາກລົງແທ້ໆລະ ຢູ່ ເອັດລຸງ ເລາະ ເຮົາຈະໄປໃສ່ກະຫຍາບແລ້ວນະ ເຮັດໃຫ້ມັກ ຢູ່ກັບໝໍເຮັດນຳເຖົ້າ ຈະອ່ານໃຫ້ໄປກວ່າມັນຈັກຈະທາງກ່ອນ. ມັນໄປແລ້ວ ກົວມັນ ອານົນ ຮຽບຮ້ອຍ ຈະໄປແກ້ມ ຕະແປະແປະ ໂຕະຄຳວົງກັນເລີຍ. ເບິ່ງ 3 ເດືອນນີ້ ໂດຍ ຄົບ ໂດຍ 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 ໂດຍ. ເບິ່ງ 2 ເດືອນ ແລ້ວມັນຈະ ເດືອນປາຍ. ມັນຄົບ ຢູທູບເນາະ. ມັນອັນກັນເລັງໆກັນເນາະ. ມັນ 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 ລອງນອນເບິ່ງຢູ່ເທິງພູ ຄັ້ງແລກໃນຊີວິດເລີຍແຫຼະ ທີ່ວ່າມານອນເທິງບ່ອນນີ້ນະ. ປົກກະຕິກໍເຄີຍແຕ່ມາຫາກິນຕອນເຊົ້າຕອນແລງ ແລະ ບໍ່ພາງເພິ່ນວ່າຂີ້ຄ້ານທ່ຽວຂຶ້ນທ່ຽວລົງນະ. ເຫັນໝາກເງາະ ບໍ່ແມ່ນ ໝາກລິນຈີປ່ານັ້ນຫຼາຍແຖວນີ້ນະ ສຸດຊາຍພູເລີຍ. ກໍມັນຊິແບບ ກະຮອກມັນເຂົ້າມາບໍ່ຫຼາຍ ເພາະມັນມີສິດເລືອກຫັ້ນນະ. ຕົ້ນໃດກໍມີໝາກ ມັນກໍເລີຍກິນບ່ອນຫັ້ນບ່ອນນີ້ ແຕ່ວ່າບາງຕົ້ນກໍບໍ່ທັນສຸກ ບາງຕົ້ນກໍບິດແລ້ວ ບາງຕົ້ນກໍກຳລັງສຸກ ເພາະມັນເປັນບໍ່ພ້ອມກັນນະ. ບາງຕົ້ນນີ້ກໍຫວານ ຫວານອີ່ຫຼີຫຼໍ. ເປັນຫຍັງຄືເອີ້ນວ່າລິນຈີປ່າ? ເພາະວ່າລົດຊາດນັ້ນຄືກັບລິນຈີ ແກ່ນມັນທາງໃນຄືກັນ ເປືອກທາງນອກຄືກັນ ຕ່າງແຕ່ວ່ານວນມັນນ້ອຍນະ. ລົດຊາດກະຄ້າຍໆກັນ ກິ່ນຫອມອີ່ຫຍັງກະຄ້າຍໆກັນແຫຼະ ໃບມັນກະຄືກັນ ຕົ້ນມັນ ລຳຕົ້ນອີ່ຫຍັງກະຄືກັນກັບລຳລິນຈີທີ່ເຮົາປູກຢູ່ບ້ານຫັ້ນ. ຕອນນີ້ກະຄືເຮົາກຽມແບບເພິກ ຍິ່ງເຫັນບາງທີ່ມັນເຂົ້າກິນກາງຄືນ. ລອງລຸ້ນຕອນກາງຄືນວ່າຊິມານຫຼືບໍ່ມານ ແລະ ເຮົາກະຊິເກີດບັນຫາຫຍັງທີ່ວ່າມານອນນີ້ນະ ເຮົາຊິພໍ້ຫຍັງແດ່ ກະໄປຕິດຕາມໃນກາງຄືນນີ້. ອັນນີ້ກະຄືບ່ອນນອນຂອງບ່າວພາງ. ນີ້ຄັບ ເຕະເປນອນບໍ່ຮຽງ ແລ້ວກໍເຄື່ອງຂອງກໍຫ້ອຍໄວ້ເທົ່ານີ້ແຫຼະ ເຄື່ອງຂອງເຮົາ. ຕອນນີ້ບ່າວພາງລົງໄປການເບິ່ງ ໄດ້ຍິນໝາກໄມ້ຕົກ ຍິນບັງໜ້ອຍຮ້ອງສອງສາມບາດແລ້ວ ບໍ່ໄດ້ການເບິ່ງ. ຄືນນີ້ກະນອນໄວແດ່ ແຕ່ວ່ານອນກະແບບບໍ່ຫຼັບຄັກດອກ. ຄັນມີໝາກໄມ້ຕົກກະຊິໄປຈອບໆເບິ່ງ ວ່າຊິໄດ້ຫຼືບໍ່ໄດ້ກະບໍ່ຮູ້. ເອົ້າ ພັກຜ່ອນນອນກ່ອນພີ່ນ້ອງເອີຍ ແລ້ວກະເບິ່ງຄືນນີ້ວ່າຊິພໍ້ຫຍັງແດ່ ຊິໄດ້ຫຍັງແດ່. ຜູ້ ບ່າວພາງລາວຍິງສອງບາດແລ້ວ. ຍິງຫຍັງບ່າວພາງ? ຍິງບາງ ບາງຫຼວງບໍ່? ບາງນ້ອຍ ບາງນ້ອຍ. ແມ່ນ. ຈັກໂຕ? ເຫັນອີກ ເຫັນອີກ. ເອົາ ໄປໆ ຮຽບຮ້ອຍເດ້. ໂອ້ ຈັກໂຕແລ້ວ? ໄດ້ສອງ ໄດ້ສອງ ຍິງສາມບາດແລ້ວ. ໂອ້ ສະແດງວ່າບາງນ້ອຍກໍກິນຄືກັນໄດ໋ ຫາກໍຮູ້. ສົມພໍດອກສຽງມັນຕັ້ງແຕ່ຫວ່າງແລງ ມັນກາງຄືນໄດ້ບ່າວພາງ ໄດ້ແຕ່ບາງບາດນີ້. ເອົ້າ ເຈົ້າບໍ່ຫຼັບບໍ່ນອນບ່າວພາງເອີຍ. ຮ້ອງໃກ້ເຂົ້າມາ ໃກ້ເຂົ້າມາເດ້ ສອງຄືນນີ້ແລ້ວ. ຄືນນີ້ບໍ່ໄດ້ຖ່າຍຊ້ຳເນາະ. 4 ໂມງ 4 ໂມງແລ້ວ 4 ໂມງໃກ້ໄປ. ເອີ. ຮ້ອງປະມານ 3 ໂມງ ແລ້ວກໍ 4 ໂມງ. ເພື່ອຢ້ານໃນສຽງມັນເນາະ. ສຽງແປກ. ຕອນນີ້ກໍແຈ້ງແລ້ວເດ້ 5 ໂມງຫຍັງແລ້ວ. ພໍດີມື້ຄືນນີ້ກະມີແຕ່ບ່າວພາງຈອບກົກນັ້ນກົກນີ້ ລາວວ່າບັງນ້ອຍເຂົ້າຫຼາຍຢູ່. ແຕ່ວ່າລາວໄດ້ໂຕດຽວ ອີກສອງໂຕແມ່ນລາວເກັບບໍ່ໄດ້. ນອນຄືນນີ້ກໍພໍ້ສຽງນົກຫັ້ນແຫຼະ ເປັນຕາຢ້ານນົກໃນຫ້ອງ ແລະ ທຸກຄັ້ງນົກໃນຫ້ອງນະ ແມ່ນມີຄົນເສຍຊີວິດ ບ້ານອ້ອມຂ້າງນີ້ ກໍເລີຍເປັນຕາຢ້ານ. ປົກກະຕິນົກໂຕນີ້ຢູ່ໃສມັນກໍມີ ແຕ່ມັນຮ້ອງແລ້ວມັນພິເສດນະ ມີຄົນເສຍຊີວິດ ມີຄົນຕາຍ ແຕ່ກໍຢ່າມັນ. ມື້ນີ້ກໍກຽມດັກອີກແລ້ວ ຕອນນີ້ໃກ້ຊິແຈ້ງແລ້ວ. ເອົາ ຈັ່ງໃດກໍຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ກ່ອນອື່ນກໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ ແລະ ກໍຖ້າຕິດຕາມໃນ EP ສຸດທ້າຍພີ່ນ້ອງເອີຍ. ບາຍ.